ວັນທີ 9 ພຶດສະພາ 2026 ອົງການກາແດງແຂວງ ຮ່ວມກັບຄະນະທີມງານແພດອາສາສະໝັກສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດກິດຈະກຳກວດພະຍາດ, ຈ່າຍຢາຟຣີ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນສອງບ້ານຄື ບ້ານພອກ, ບ້ານຫາດຊັນ. ສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ ນຳພາຄະນະໂດຍທ່ານນາງ ພົມ ຕີທຽນ ຕາງໜ້າທີມງານແພດອາສາ ແລະ ທ່ານ ຫງວຽນ ວັນຕີ ຕາງໜ້າທີມງານກຸ່ມອາສາສະໝັກແຂວງດົງທາບ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ອົງການກາແດງແຂວງອັດຕະປື ນຳໂດຍທ່ານ ບໍລິສຸດ ພົມມະໂຄດ ຫົວໜ້າອົງການກາແດງແຂວງອັດຕະປື ສາທາລະນະລັດປະຊາທິປະໄຕປະຊາຊົນລາວ. ການເຄື່ອນໄຫວຂອງຄະນະທີມງານແພດອາສາສະໝັກສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ ທີ່ໄດ້ຈັດກິດຈະກຳກວດພະຍາດ, ຈ່າຍຢາຟຣີ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນສອງບ້ານຄື ບ້ານພອກ, ບ້ານຫາດຊັນ ເມືອງໄຊເສດຖາ ແຂວງອັດຕະປື, ບ້ານລະ 440 ຄົນ. ມອບເຄື່ອງຊ່ວຍເຫຼືອບັນເທົາທຸກຈຳນວນ 440 ຊຸດ ແລະ ມອບເງິນສົດ 40 ກວ່າລ້ານກີບຕໍ່ໜຶ່ງບ້ານ, ລວມມູນຄ່າຊ່ວຍເຫຼືອທັງໝົດ 296 ລ້ານກີບ. ເຄື່ອງຊ່ວຍເຫຼືອໃນຄັ້ງນີ້ປະກອບມີເຂົ້າສານ 2,000 ກິໂລ, ໝີ່ 2,000 ຊອງ, ນ້ຳປາ 400 ກວດ, ນ້ຳສະອິ້ວ 400 ກວດ, ເກືອ 1,200 ຖົງ, ນ້ຳຕານ 400 ຖົງ, ເຂົ້າໜົມ 400 ຫໍ່, ມຸ້ງ 400 ດາງ, ຜ້າຫົ່ມ 400 ຜືນ, ເກີບ 400 ຄູ່, ເຄື່ອງນຸ່ງຫົ່ມປະສົມ 400 ຖົງ, ນ້ຳມັນພືດ 400 ຕຸກ. ໂດຍຕາງໜ້າມອບ ສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ ກ່າວຮັບໂດຍແມ່ນຕາງໜ້າອຳນາດການປົກຄອງບ້ານ ໂດຍສ່ອງໜ້າທີມງານແພດອາສາສະໝັກສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ, ພາກສ່ວນທີ່ກ່ຽວຂ້ອງ ແລະ ປະຊາຊົນທັງສອງບ້ານ. ກິດຈະກຳຄັ້ງນີ້ຍັງເປັນການສືບຕໍ່ສາຍສຳພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງສອງພັກສອງລັດ ກໍຄືປະຊາຊົນສອງຊາດ ລາວ-ຫວຽດນາມ ໃຫ້ນັບມື້ແໜ້ນແຟ້ນຍິ່ງຂຶ້ນ.